ປັນຈັ່ງໃດແດ່ອ້າຍ ດີໃຈບໍ່? ດີໃຈ ໂດຍ. ອໍ ດີໃຈ ນ້ອງດີໃຈນຳເດີ. ໂດຍ ໄດ້ຂອງເອງເນາະ. ໂດຍ ໂດຍ ອ້າຍກະຊິໄດ້ໃຊ້ຂອງເອງແລ້ວເນາະ. ໂດຍ. ຊິບໍ່ໄດ້ໃຊ້ຂອງຮ່ວມຜູ້ອື່ນ ຂອງຜູ້ອື່ນກະດີ. ໂດຍ. ແຕ່ກະບໍ່ດີສ່ຳຂອງເຮົາເອງເນາະ. ໂດຍ ແມ່ນ. ສົມມຸດວ່າເຮົາໃຊ້ໜ້ອຍໃຊ້ຫຼາຍກະຂອງເຮົາ ຂອງເຮົາເນາະ. ໂດຍ. ໂອ້ ຝາກຂອບໃຈ. ແຕ່ກ່ອນກະໃຊ້ນຳນ້ອງອາເບີຍເພິ່ນ ໂອ້ ເພິ່ນກະບໍ່ໄດ້ວ່າຫຍັງດອກ. ອໍ ແຕ່ກ່ອນເພິ່ນໃຊ້ນຳນ້ອງອາເບີຍເນາະ. ໂດຍ ແມ່ນ. ໂດຍ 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 ໂດຍ. ແຕ່ເພິ່ນບໍ່ໄດ້ວ່າຫຍັງ. ໂດຍ ແຕ່ວ່າເຮົາກະເກງໃຈເພິ່ນແດ່ເນາະ. ໂດຍ ແມ່ນ. ເທື່ອເພິ່ນໃຊ້ໜ້ອຍໃຊ້ຫຼາຍເຮົາ ນັ້ນແຫຼະ. ດີ ດີ ດີ. ສູ້ໆເດີອ້າຍເດີ. ໂດຍ. ແລ້ວເຮົາກະຊິອັບເດດຄອບຄົວຂອງອ້າຍເພິ່ນຕະຫຼອດເນາະ ທຸກຄົນເນາະ. ກະຄື ອັນຢາກຝາກບອກອີ່ຫຍັງຜູ້ໃຫຍ່ໃຈບຸນທາງ USA ເພິ່ນນີ້? ກໍມີແຕ່ຂອບບຸນຂອບຄຸນເພິ່ນ ບໍ່ມີຫຍັງ. ໂດຍ ໂດຍ ໂດຍ. ອວຍພອນໃຫ້ເພິ່ນ ກໍໃຫ້ຢູ່ດີມີແຮງເດີ. ໂດຍ. ແມ່ທອນແກ້ວກັບແມ່ຕູ້ ໂອ້ ທີ່ໃຊ້ໄຟຟ້າໃຫ້ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳໆລວຍໆເດີ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສາທຸ ສາທຸ. ກາບສະຫວັດດີ ແລະ ສະບາຍດີພໍ່ໆແມ່ໆ ພີ່ໆນ້ອງໆ FC ທຸກໆທ່ານເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງບ່າວຫຼ້ານ້ອຍຄືເກົ່າເນາະ ທຸກຄົນເນາະ. ມື້ນີ້ບ່າວຫຼ້ານ້ອຍກະໄດ້ມາຢ້ຽມຢາມຄອບຄົວຂອງອ້າຍແກ້ວເນາະ. ກໍຄືທີ່ທຸກຄົນຮູ້ຈັກກັນແຫຼະ ຄອບຄົວທີ່ເພິ່ນໄດ້ສ້າງບ້ານໃຫ້ເນາະ ຜູ້ໃຫຍ່ໃຈດີໃຈບຸນເພິ່ນເຂົ້າມາທາງຊ່ອງຂອງບ່າວຫຼ້າເນາະ ສາຍບຸນຄຸນນະທຳເນາະ. ເຮົາກໍຊິພາທຸກຄົນມາອັບເດດ ມີຂ່າວດີພີ່ນ້ອງ ກໍຄືວ່າເຮືອນອ້າຍແກ້ວເນາະ ທາງຜູ້ໃຫຍ່ໃຈດີເພິ່ນນຳໄຟເຂົ້າເປັນທີ່ຮຽບຮ້ອຍເນາະ. ມື້ນີ້ກໍເປັນມື້ທີ່ເພິ່ນຊິດຶງສາຍໄຟເຂົ້າບ້ານເນາະ ຫຼືວ່າເຂົ້າເຮືອນ. ເຮົາຊິໄປເບິ່ງນຳກັນທຸກຄົນ. ກ່ອນຊິໄປເບິ່ງນຳກັນ ກະຂໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຫຼ້າແດ່ເດີ. ໄປຊົມກັນເລີຍພີ່ນ້ອງ. ແລະນີ້ກໍຄືສາຍໄຟທີ່ເພິ່ນບໍ່ທັນໄດ້ດຶງເນາະທຸກຄົນເນາະ. ເຮົາຊິໄປເບິ່ງເພິ່ນດຶງ ກໍຄືຢູ່ພຸ້ນເນາະ ໝົດຄອບຄົວຂອງເພິ່ນພີ່ນ້ອງເນາະ. ໝົດຄອບຄົວຂອງເພິ່ນແລ້ວເປັນຄົນດຶງເນາະ. ໂອ້ ທາງກໍຄ່ອນຂ້າງທີ່ຈະຍາກແດ່ຈັກໜ່ອຍເນາະ. ອັນນີ້ກໍຄືສາຍໄຟພີ່ນ້ອງ. ປາດ ຮ່ວມສ້າງສາມັກຄີພີ່ນ້ອງ. ຜູ້ ຜູ້ ປາດໂທ້ ເພິ່ນຂີ່ລົດເນາະ ເຮົາຍ່າງນຳຫຼັງ. ພາທຸກຄົນມາເບິ່ງ. ໂອ້ ເມື່ອກີ້ກໍຄືເພິ່ນຢູ່ເສົານີ້ເນາະທຸກຄົນເນາະ. ກໍຄືເພິ່ນເອົາສາຍໄຟຂຶ້ນໄປໄວ້ຢູ່ເທິງກ່ອນເນາະ ແລ້ວກະເພິ່ນກະຂີ່ລົດໄປພຸ້ນເນາະ. ເຮົາກະຊິນຳເພິ່ນໄປເລື້ອຍໆ ນຳເພິ່ນໄປເລື້ອຍໆເນາະ. ອັນນີ້ກໍຄືຊິເປັນລູກສາວຂອງອ້າຍແກ້ວ. ປາດ ສາມັກຄີຂະໜາດພີ່ນ້ອງ. ໄປໃກ້ໆພີ່ນ້ອງ ໄປໃກ້ໆກ່ອນ. ຫຼັງຈາກອ້າຍໄປດຶງສາຍໄຟແລ້ວ ເຮົາກະຊິທັກທາຍສະບາຍດີອ້າຍເພິ່ນເນາະ. ສະບາຍດີເດີອ້າຍແກ້ວເດີ. ສະບາຍດີ ສະບາຍດີ. ໂອ້ ເປັນຈັ່ງໃດແດ່ອ້າຍ ດີໃຈບໍ່? ດີໃຈ ໂດຍ. ອໍ ດີໃຈ ນ້ອງດີໃຈນຳເດີ. ໂດຍ ໄດ້ຂອງເອງເນາະ. ໂດຍ ໂດຍ ອ້າຍກະຊິໄດ້ໃຊ້ຂອງເອງແລ້ວເນາະ. ໂດຍ. ຊິບໍ່ໄດ້ໃຊ້ຂອງຮ່ວມຜູ້ອື່ນ ຂອງຜູ້ອື່ນກະດີ. ໂດຍ. ແຕ່ກະບໍ່ດີສ່ຳຂອງເຮົາເອງເນາະ. ໂດຍ ແມ່ນ. ສົມມຸດວ່າເຮົາໃຊ້ໜ້ອຍໃຊ້ຫຼາຍກະຂອງເຮົາ ຂອງເຮົາເນາະ. ໂດຍ. ໂອ້ ຝາກຂອບໃຈ. ແຕ່ກ່ອນກະໃຊ້ນຳນ້ອງອາເບີຍເພິ່ນ ໂອ້ ເພິ່ນກະບໍ່ໄດ້ວ່າຫຍັງດອກ. ອໍ ແຕ່ກ່ອນເພິ່ນໃຊ້ນຳນ້ອງອາເບີຍເນາະ. ໂດຍ ແມ່ນ. ໂດຍ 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 ໂດຍ. ແຕ່ເພິ່ນບໍ່ໄດ້ວ່າຫຍັງ. ໂດຍ ແຕ່ວ່າເຮົາກະເກງໃຈເພິ່ນແດ່ເນາະ. ໂດຍ ແມ່ນ. ເທື່ອເພິ່ນໃຊ້ໜ້ອຍໃຊ້ຫຼາຍເຮົາ ນັ້ນແຫຼະ. ດີ ດີ ດີ. ສູ້ໆເດີອ້າຍເດີ. ໂດຍ. ແລ້ວເຮົາກະຊິອັບເດດຄອບຄົວຂອງອ້າຍເພິ່ນຕະຫຼອດເນາະທຸກຄົນເນາະ. ກໍຄືຕອນນີ້ກະເພິ່ນດຶງສາຍໄຟຂອງນ້ອງເບີຍ ຫຼືວ່ານ້ອງອາເບີຍເນາະ. ແຕ່ວ່າສາຍໄຟຂອງອ້າຍແກ້ວເພິ່ນບໍ່ທັນດຶງເນາະ. ຊ່າງເພິ່ນກະຊິໄດ້ຍ້າຍຂຶ້ນທາງເທິງເນາະ. ກໍຄືໃຫ້ມັນເຄັ່ງຂຶ້ນ ຫຼືວ່າໃຫ້ມັນສູງຂຶ້ນ ເວລາລົດມາກະຈັ່ງຊິປອດໄພເນາະ. ມັນຈັ່ງຊິໄດ້ປອດໄພຂຶ້ນ. ກະຊິໄປເບິ່ງທາງພຸ້ນຕໍ່ເນາະ ຈັກໜ່ອຍເຮົາກະຊິຍ່າງໄປພຸ້ນຕໍ່. ມື້ນີ້ບາງເທື່ອເພິ່ນວ່າ ຊ່າງເພິ່ນວ່າໜ້າຊິໄດ້ໃຊ້ ແຕ່ກະເຮົາກະຕ້ອງມາລຸ້ນກັນອີກເທື່ອໜຶ່ງ ເພາະວ່າຕອນນີ້ມັນກະເລີ່ມຄ່ຳແລ້ວເນາະ. ຈັ່ງໃດກະຝາກທຸກຄົນຕິດຕາມນຳກັນເນາະພີ່ນ້ອງເນາະ. ທາງນັ້ນກະບ່າວຫຼ້າເພິ່ນເປັນຄົນເບິ່ງເນາະພີ່ນ້ອງເນາະ ວ່າສາຍໄຟມັນເຄັ່ງຫຼືບໍ່ເຄັ່ງເນາະ. ຕອນນີ້ລູກຫຼານເພິ່ນກະ ເຕັມຢູ່ພີ່ນ້ອງ. ດຽວເຮົາຊິມາທັກທາຍລູກຫຼານເພິ່ນກ່ອນ ຈັ່ງໄປທັກທາຍອ້າຍແກ້ວເນາະ. ອໍ ສະບາຍດີນ້ອງເອັມ ສະບາຍດີ ສະບາຍດີເດີ. ຊື່ແນວໃດທາງຫຼັງ ອັນນັ້ນຊື່ແນວໃດ? ຊື່ອໍດິວ. ອໍດິວ. ສະບາຍດີອໍດິວ. ສະບາຍດີດູດິວ. ສະບາຍດີ ສະບາຍດີໄດ້ບໍ່? ສະບາຍດີດູ. ສະບາຍດີ ປ້າ. ໂດຍ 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 ເປັນຕາຮັກຢູ່ພີ່ນ້ອງ. ກະຄືອ້າຍເພິ່ນບໍ່ວ່າງເນາະ ບໍ່ເປັນຫຍັງເນາະ. ເຮົາສະບາຍດີທາງຫຼັງເພິ່ນກະໄດ້. ສະບາຍດີເດີອ້າຍເດີ. ສະບາຍດີເພິ່ນທາງຫຼັງກະໄດ້ ເພາະວ່າເພິ່ນຄາຈັບອັນນັ້ນເນາະ ເພິ່ນຄາຈັບຄັນໄດ. ເຮົາຊິໄປສະບາຍດີອ້າຍແກ້ວຕໍ່ບັດນີ້ເນາະ. ຕອນນີ້ອ້າຍແກ້ວເພິ່ນກະກຳລັງດຶງໄຟຢູ່ເນາະ ກັບບ່າວສັນຍາ. ມື້ນີ້ມາກັບບ່າວສັນຍາຄືເກົ່າ. ບ່າວສັນຍາ ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ໂອ້ ມາເບິ່ງອ້າຍແກ້ວດຶງໄຟ. ໂດຍ ໂດຍ ໂດຍ. ດຶງສາຍໄຟ ສາຍໄຟອາເບີຍ ອັນນີ້ເນາະ. ອັນນີ້ສາຍໄຟອາເບີຍບໍ່? ໂດຍ ແມ່ນ. ກະດຶງໃຫ້ມັນເຄັ່ງຫັ້ນນະ. ເອົ້າ ຖ້າເພິ່ນດຶງສາຍໄຟຮຽບຮ້ອຍກ່ອນ. ໂອ້ ບໍ່ທັນດຶງເນາະ. ໂດຍ ຍັງ ແບບຊິເຄັ່ງພ້ອມກັນຫັ້ນນະ. ເຄັ່ງພ້ອມກັນເລີຍເນາະ ເພາະວ່າເພິ່ນຊິມາໃໝ່ນີ້ກໍຍາກໄດ໋ບັດນີ້ເນາະ. ທາງນັ້ນກະກຳລັງດຶງຢູ່ພີ່ນ້ອງ. ຊິໄດ້ໂອກາດ ເວົ້າງ່າຍໆເນາະ ແກ້ວເນາະ. ຖ້າລາວເມືອນີ້ກໍ ຕັດພາບມາອີກເທື່ອໜຶ່ງ ກໍຄືເພິ່ນຕໍ່ເສົາເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ແລ້ວກໍຊິຍ້າຍສາຍຂຶ້ນໄປເມືອເທິງເນາະ. ຕ້ອງເອົາຄວັນໄປກ່ອນເນາະ. ບໍ່ ເອົາຕົວນີ້ກ່ອນ ຂ້າມບຸມໄດ້ເວີຍ. ຍາກເຕີບຢູ່ເດ້ພີ່ນ້ອງ ຍາກເຕີບຢູ່ເດ້. ໂອ້ ເປັນຕາຢ້ານ ເປັນຕາຢ້ານ. ແຕ່ກະໄຄຢູ່ ເພາະວ່າຊ່າງເພິ່ນຊຳນານເນາະ ຊ່າງເພິ່ນຊຳນານກະ ເພິ່ນບໍ່ຢ້ານ ແຕ່ວ່າເຮົາຢ້ານທຸກຄົນ. ບ່າວຫຼ້ານ້ອຍນີ້ກະຢ້ານຄືກັນ. ກະໃຊ້ວິທີແບບບູຮານຄືເກົ່າ ດຶງສາຍໄຟຂຶ້ນໄປກະໃສ່ໄມ້ຂໍເກາະເນາະ. ອ້າຍແກ້ວກັບລູກເພິ່ນກະຊ່ອຍຈັບ. ຂະໜາດລົດຈັກພໍແຮງໄດ້ໄປ ກະຢາກຍາກເຕີບໜ້ອຍເນາະ. ໂດຍ. ຄັນຍາມແດດ ໂອ້ ສະບາຍແລ້ວ ໄປໃສ. ໂອ້ ຂະໜາດລົດຈັກ ໂອ້ຍ ຍາມຝົນຕົກບໍ່ຢາກຂີ່ໄດ້ຂ້ອຍ. ເອົ້າ ອັນນີ້ຄືມາຮອດນີ້ຊາຍນີ້ ດຽວເຂົາກໍຕໍ່ອີກ. ໂອ້ ຄັນຊິຕໍ່ບໍ່? ໂດຍ. ອັນນີ້ຫັ້ນຊິດຶງໄປຮອດໃສ ຮອດເຮືອນຫຼັງໃດນີ້? ອັນນັ້ນເດ້ ຫຼັກເຮົາບໍ່ນະ ທິດເຮືອນຫຼັງໃຫຍ່ນັ້ນນະ ຫັ້ນເດ້ ຫຼັກມັນຢູ່ນະ. ຫຼັກ ອໍ ດຶງລັດໄປໃສ່ຫັ້ນ. ໂດຍ. ໂອ້ ອັນນີ້ກໍຄືຊ່າງ ຫຼືວ່າຜູ້ທີ່ຊິຕໍ່ສາຍໄຟບໍ່? ໂດຍ. ອໍ ດຽວເຮົາຊິມາຖາມເພິ່ນວ່າ ມູນລະຄ່າໃນການດຶງໄຟເຂົ້າໃນເທື່ອນີ້ຫຼາຍປານໃດເນາະ ເພາະວ່າເຮົາກະຫາກະມາເນາະທຸກຄົນເນາະ ບໍ່ທັນໄດ້ອັບເດດ ເຮົາຍັງບໍ່ຮູ້ຫຼາຍຢ່າງເນາະ. ດຽວມູນລະຄ່າໃນການດຶງໄຟເຮົາກະຊິສອບຖາມເພິ່ນນຳຫຼັງ ແຕ່ວ່າຜູ້ໃຫຍ່ໃຈດີເນາະ ຫຼືວ່າຜູ້ອຸປະຖຳຄ້ຳຊູ ກະເພິ່ນຕິດຕໍ່ມາທາງບ່າວຫຼ້າເນາະ ສາຍບຸນຄຸນນະທຳເນາະ ເຮົາກະເປັນທີມງານດຽວກັນແຫຼະທຸກຄົນ ເຮົາກະອັບເດດ ແລ້ວກະຍິນດີນຳອ້າຍແກ້ວ ແລ້ວກະຂໍອະນຸໂມທະນາບຸນນຳແມ່ ຫຼືວ່າຜູ້ໃຫຍ່ໃຈດີເນາະ ທີ່ເພິ່ນມີເມດຕາຕໍ່ຄອບຄົວຂອງອ້າຍແກ້ວເນາະທຸກຄົນເນາະ. ເຮົາຊິມາຖາມຊ່າງເພິ່ນ. ປາດໂທ້ ອັນ ຖາມແດ່ວ່າຊິໄປເຮັດອີ່ສັງອັນນີ້ ເສົາອັນນີ້? ຕໍ່ເສົານີ້ແຫຼະ. ຊິໄປຕໍ່ເສົາ ຕໍ່ໃຫ້ມັນສູງຂຶ້ນບໍ່? ແມ່ນ ຢ້ານລົດມັນຂ້າມບໍ່ໄດ້. ໂອ້ ຢ້ານລົດຂ້າມບໍ່ໄດ້ເນາະ. ອໍ ແມ່ນໆໆໆ ກໍຄືໝອດນີ້ເພິ່ນວ່າເພິ່ນຊິຕໍ່ເສົາເນາະ ເພື່ອໃຫ້ສາຍມັນສູງຂຶ້ນ. ຢ້ານລົດມາບໍ່ໄດ້ທຸກຄົນ. ຍັງໄດ້ຕໍ່ ຕໍ່ໄປກ່ອນ. ໄປເລື້ອຍໆ ພີ່ນ້ອງ. ເປັນຈັ່ງໃດແດ່ ສາວເອັມ ສາວເອັມ? ດີໃຈ. ດີໃຈບໍ່? ແມ່ນ. ອໍ ດີໃຈນຳເດີ ທີ່ ໂດຍ ຊິໄດ້ໃຊ້ໄຟ. ໂດຍ. ຄາດວ່າໜ້າຈະບໍ່ເກີນມື້ສອງມື້ເນາະ ໄດ້ໃຊ້ແລ້ວ. ດີໃຈນຳນ້ອງ ດີໃຈນຳ. ໄປເບິ່ງທາງນັ້ນຕໍ່ທຸກຄົນ. ເຮົາກະຊິມາສອບຖາມວ່າ ອ້າຍໃຫຍ່ ຫຼືວ່າບ່າວຫຼ້າສາຍບຸນຄຸນນະທຳເນາະ ວ່າມູນລະຄ່າໃນການທີ່ເພິ່ນດຶງສາຍໄຟເຂົ້າມານີ້ເທົ່າໃດເນາະ. ອ້າວ ສະບາຍດີບ່າວຫຼ້າ ສະບາຍດີ. ສະບາຍດີ. ບ່າວຫຼ້າ ຂໍສອບຖາມອີ່ຫຍັງແດ່ເນາະ ເພາະວ່າເຮົາກະເປັນຊ່ອງໃໝ່ ເຮົາກະຍັງບໍ່ຮູ້ເນາະ. ໂດຍ. ເຮົາຢາກອັບເດດໃຫ້ FC ເພິ່ນໃນຊ່ອງຂອງເຮົາຮູ້ແດ່ວ່າ ມູນລະຄ່າໃນການດຶງໄຟເຂົ້າເຮືອນອ້າຍແກ້ວນີ້ ມູນລະຄ່າເທົ່າໃດ? ຂໍອະນຸຍາດຖາມເດີ. ປະມານ 11 ລ້ານ. 11 ລ້ານເນາະ. ແມ່ນ. ແລ້ວກໍ ກໍໄດ້ມັດຈຳໄປອັນ 2 ລ້ານ 5 ແລ້ວ. ມັດຈຳ 2 ລ້ານ 5 ແລ້ວເນາະ. ແມ່ນ. ແລ້ວກໍມັນກໍຊິເຫຼືອຢູ່ປະມານ 8 ລ້ານ 5. ໂດຍ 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 8 ລ້ານ 5 ແລ້ວກໍ ແມ່ນ ແມ່ນ. ປະມານອີກວັນສອງວັນນີ້ເພິ່ນໄດ້ໃຊ້ບໍ່? ຄືມື້ນີ້ແຫຼະ ຖ້າດຶງແລ້ວກໍໄດ້ໃຊ້ເລີຍແຫຼະ ເພິ່ນກໍໄດ້ເຂົ້າໄຟເລີຍ. ໂອ້ ກໍອີງຕາມຊ່າງເພິ່ນເນາະ. ແມ່ນ ແມ່ນ ແມ່ນ. ໂດຍ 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 ໂດຍ. ແລ້ວອັນ ໂດຍ ໂດຍ ແລ້ວຜູ້ໃຫຍ່ ອັນ ຢາກສອບຖາມວ່າຜູ້ໃຫຍ່ໃຈດີເພິ່ນນະ ຢູ່ໃສເນາະ ທີ່ເພິ່ນອຸປະຖຳຄ້ຳຊູຄອບຄົວຂອງອ້າຍແກ້ວເນາະ? ກໍນັ້ນແຫຼະ ຄືອັນນ່າ ຢູ່ທາງອັນຕ່າງປະເທດພຸ້ນແຫຼະ. ໂດຍ ຢູ່ຕ່າງປະເທດ ຫຼືວ່າ USA ບໍ? ເອີ ນັ້ນແຫຼະ. ໂອ້ ໂດຍ ໂດຍ ໂດຍ. ຂອບມົກຂອບໃຈເນາະ ແທນຄອບຄົວຂອງອ້າຍແກ້ວ. ໂດຍ ໂດຍ ເອົາ ໂອເຄເດີ. ໂດຍ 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 ໂອເຄ ໂດຍ ສະບາຍດີ. ເອົາລະ ເຮົາຂໍສອບຖາມວ່າ ບ່າວຫຼ້າເນາະ ສາຍບຸນຄຸນນະທຳເປັນທີ່ຮຽບຮ້ອຍແລ້ວ ກະເຮົາກະໄດ້ຮູ້ເນາະວ່າ ຜູ້ອຸປະຖຳຄ້ຳຊູເພິ່ນ ຫຼືວ່າຜູ້ໃຫຍ່ໃຈດີເພິ່ນຢູ່ USA ເດີທຸກຄົນເດີ ຫຼືວ່າສະຫະລັດອາເມລິກາເນາະ. ໂອ້ ຍິນດີນຳອ້າຍເພິ່ນ ຂໍອະນຸໂມທະນາບຸນນຳແມ່ເດີເນາະ. ຕອນນີ້ເພິ່ນກະຕັດພາບມາອີກເທື່ອໜຶ່ງ ກໍຄືເພິ່ນຕໍ່ເສົາເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ແລ້ວກະຊິຍ້າຍສາຍຂຶ້ນໄປເມືອເທິງເນາະ. ຕ້ອງເອົາຄວັນຕົວນີ້ກ່ອນເນາະ. ເອີ ບໍ່ ຕົວນີ້ກ່ອນ ຂ້າມເບິ່ງໄດ້ເວີຍ. ຍາກເຕີບຢູ່ເດ້ພີ່ນ້ອງ ຍາກເຕີບຢູ່ເດ້. ໂອ້ ເປັນຕາຢ້ານ ເປັນຕາຢ້ານ. ແຕ່ກະໄຄຢູ່ ເພາະວ່າຊ່າງເພິ່ນຊຳນານເນາະ ຊ່າງເພິ່ນຊຳນານກະເພິ່ນບໍ່ຢ້ານ ແຕ່ວ່າເຮົາຢ້ານທຸກຄົນ. ບ່າວຫຼ້ານ້ອຍນີ້ກະຢ້ານຄືກັນ. ກະໃຊ້ວິທີແບບບູຮານຄືເກົ່າ ດຶງສາຍໄຟຂຶ້ນໄປກະໃຊ້ໄມ້ຂໍເກາະເນາະ. ອ້າຍແກ້ວກັບລູກເພິ່ນກະຊ່ອຍຈັບ. ເອີ. ເປັນຈັ່ງໃດ ສ້າງແລ້ວບໍ່? ແລ້ວແລ້ວ ໃຫ້ມັນແລ້ວ ບໍ່ແລ້ວ ຄ່ຳກໍຈະເປັນໄດ້ດຶງ ໃຫ້ມັນແລ້ວມັນ ຄ່ຳກະໃຫ້ໄດ້ດຶງເນາະ. ແມ່ນ. ໂອ້ ດີ ດີ ດີ. ທ່ຽວໄປທ່ຽວມາ. ໂດຍ ໂດຍ ໂດຍ. ມາແຕ່ເຊົ້າ ຝົນຕົກເຊົ້ານີ້ກໍໄດ້ ມື້ເຊົ້ານີ້ ໂອ້ ມາບໍ່ໄດ້ເນາະ ຝົນຕົກເນາະ ກໍຄືດຶງບໍ່ໄດ້ເດ້ເນາະ. ແມ່ນໆໆ ມັນຍາກ ມື້ເຊົ້ານີ້ຝົນຕົກພີ່ນ້ອງ ສອງມື້ຕິດແລ້ວຝົນຕົກ ມັນກໍຍາກແດ່ເນາະ. ຍາມເວລາບ່າຍໂມງ 2 ໂມງ 3 ໂມງ ນີ້ກໍ 3 ໂມງປາຍ ໄປດຶງ. ໂອ້ ດຶງແຕ່ເຊົ້າມັນແລ້ວແລ້ວປານນີ້. ແມ່ນໆໆ ດຶງແຕ່ເຊົ້ານີ້ໜ້າຊິແລ້ວແລ້ວເນາະ. ກໍຄືຊ່າງເພິ່ນເຮັດໝ່ອງນີ້ແລ້ວເນາະ ຊ່າງເພິ່ນກໍຊິໄດ້ຍ້າຍກະດານໄຟຂອງນ້ອງອາເບີຍເນາະ. ຊ່າງຊິໄດ້ຍ້າຍກະດານໄຟນ້ອງອາເບີຍຂຶ້ນໄປເມືອເທິງຫວາ? ເອີ ຄັນວ່າລາຄາເຮົາເວົ້າກັນກະ ຄັນວ່ານັ້ນກະ ເອີ ກະວ່າແມ່ນຍ້າຍ ແຕ່ວ່າຕ້ອງໄດ້ເພີ່ມເງິນຫັ້ນນະ. ກໍຄືເລື່ອງໄຟຂອງນ້ອງອາເບີຍເນາະ. ຍ້າຍຂອງອາເບີຍບໍ່? ແມ່ນ ແຕ່ເຮົາລົມກັບອັນສາວບຸນຕະກີ້ຫັ້ນນະ ວ່າຄັນນັ້ນໄດ້ເຮັດເຮືອນໃໝ່ນີ້ ແລ້ວວ່າຊິເຮັດ ເອີ ກະເຮັດ ແຕ່ວ່າລາຄາມັນຖືກກັນ. ເອີ ເຮັດ ເຮັດ ກະຍ້າຍໃຫ້ເນາະ ຍ້າຍໃຫ້. ຄັນວ່າລາຄາບໍ່ຖືກກໍບໍ່ໄດ້ຍ້າຍ. ໂດຍ. ຖ້າລາຄາມັນໄດ້ກໍເພິ່ນໄດ້ຍ້າຍເນາະ. ດອກເຮົາກໍໄດ້ເພີ່ມເດ້ ສາຍຟອກສາຍໄຟ ແຕ່ຕົວເກົ່າມັນເທື່ອມັນບໍ່ເຖິງ. ກໍໄດ້ແລ່ນໃໝ່ເນາະ. ດຽວບ່ອນເກົ່າ. ແມ່ນໆ ກໍໄດ້ແລ່ນໃໝ່ໝົດເນາະ. ສາຍດຳເຮົາກໍໄດ້ຕໍ່ອີກ. ໄດ້ຕໍ່ອີກ ມັນບໍ່ເຖິງເນາະ. ບໍ່ເຖິງ. ຄັນເຮົາດຶງໄປພີ້ໄປນີ້ ມັນເຖິງບໍ່ເຈົ້າວ່າ? ດຶງກັບຄືນນີ້ ຍັງບໍ່ເຖິງ ດີກະເທີນ ກະເທີນເນາະ. ດີກະເທີນ. ຕ້ອງຕໍ່ເລີຍເນາະ. ກໍຄືເຮົາເຫັນນັ້ນແຫຼະພີ່ນ້ອງ. ຕ້ອງໄດ້ຕໍ່ເພິ່ນເລີຍ ເພາະວ່າອັນໄຟນ້ອງອາເບີຍນີ້ເຂົ້າເຮືອນນີ້ກໍຈະໄລ່ລາຄາໃໝ່ຕ່າງຫາກ. ແມ່ນ ທຸກຄົນ ແຕ່ວ່າມັນກໍບໍ່ແພງເນາະ ຊ່າງເນາະ ກໍບໍ່ແພງປານໃດດອກວ່າ. ມັນກອກກິບ ເຮົາໄດ້ຕອກໝົດແລ້ວ. ໂອ້ ຕອນນັ້ນມັນແລ່ນທຳມະດາ ເຮົາບໍ່ໄດ້ໃຊ້ ກໍວ່າໃສ່ທຳມະດາ. ອັນນີ້ກອກກິບລາວອີກເນາະ. ອັນນີ້ກໍຕ້ອງໃສ່ກິບໃໝ່. ໄດ້ຕອກໝົດ. ແມ່ນໆ. ຄິດວ່າປະມານວ່າເທົ່າໃດຊ່າງ? ເອົາລົມກັບອັນນັ້ນ ໝໍບົວນັ້ນນະວ່າລ້ານຫ້າ. ສາຍຟອກສາຍໄຟໝົດ ກະດານເຮົາໝົດ ກະດານເພີ່ມອີກກະດານນີ້ເດ້. ກະດານນີ້ຕ້ອງໄດ້ເພີ່ມອັນໜຶ່ງ ເປັນສອງກະດານ. ສອງກະດານເນາະ. ແມ່ນ ມັນເປັນຫ້າດອກ ສາຍໄຟກໍໄດ້ເພີ່ມ. ລ້ານຫ້າເນາະ. ແມ່ນ. ອັນນີ້ຖ້າຊັ້ນ ຖ້າຕະປູບໍ່ດຽວນີ້? ເອີ ເພິ່ນໄປຊື້ຕະປູ ໄປຊື້ຕະປູ. ສະຫຼຸບແລ້ວກໍຄືເລື່ອງໄຟຂອງນ້ອງອາເບີຍເນາະ ຖ້າເກີດຊິຍ້າຍຂຶ້ນກໍເພິ່ນວ່າໃຫ້ເພີ່ມເງິນຂຶ້ນ ຫຼືວ່າລາຄາມາລົມກັນເນາະ ປະມານລ້ານຫ້າ ທີ່ເພິ່ນລົມກັບບ່າວບົວບ້ານນາເນາະ. ໂອເຄພີ່ນ້ອງ ໂອເຄ. ເອົາລະທຸກຄົນ ຫຼັງຈາກທີ່ເຮົາໄປເບິ່ງຊ່າງເພິ່ນດຶງໄຟ ຫຼືວ່າຊ່າງເພິ່ນເຮັດໄຟໃຫ້ເຮືອນຄອບຄົວອ້າຍແກ້ວ ແລ້ວກະເອື້ອຍວັນເນາະ ເຮົາກະຊິພາມາເບິ່ງທາງເຮືອນເພິ່ນ. ໂອ້ ງາມໆໆ ພີ່ນ້ອງ ສະອາດລຽບຮ້ອຍເນາະ. ເຮົາຊິເຂົ້າໄປສອບຖາມຄວາມຮູ້ສຶກຂອງເອື້ອຍວັນເນາະ ພີ່ນ້ອງເນາະ ກໍຄືເມຍຂອງອ້າຍແກ້ວ ກໍຄືທີ່ທຸກຄົນກໍຮູ້ກັນເນາະ. ເຮົາຊິເຂົ້າໄປສອບຖາມເພິ່ນ ເຊິ່ງເຮົາບໍ່ຮູ້ວ່າເພິ່ນຢູ່ໃສຕອນນີ້ເນາະ. ເຮົາກໍໜ້າຊິມາຢູ່ຄົວນີ້ລະ. ໂອ້ ລາວຢູ່ນີ້. ສະບາຍດີເດີເອື້ອຍ ສະບາຍດີເດີ. ໂອ້ ເອື້ອຍເຮັດກິນອີ່ຫຍັງນີ້? ຕຸນໄຂ່ ແລ້ວກໍຕົ້ມໄຂ່ ແລ້ວກໍຕົ້ມໄຂ່ ຕົ້ມໄຂ່ເນາະ. ໂດຍ. ເອີ ກໍຄືວ່າມື້ນີ້ເຂົາດຶງໄຟເຂົ້າເຮືອນເອື້ອຍເນາະ. ໂດຍ. ເຮົາກໍດີໃຈນຳເອື້ອຍເພິ່ນ ເພິ່ນຊິໄດ້ໃຊ້ໄຟເປັນຂອງຕົວເອງເນາະ. ໂດຍ. ກໍຄືວ່າແຫຼະທຸກຄົນ ຂອງຄົນອື່ນຊິດີສ່ຳໃດກໍຢ່າເນາະ ແຕ່ຖ້າເປັນຂອງເຮົາເອງກໍມັນຊິດີຫຼາຍເນາະ. ໂດຍ. ອັນ ຖາມຄວາມຮູ້ສຶກແດ່ເອື້ອຍ ອັນ ຮູ້ສຶກຈັ່ງໃດແດ່ທີ່ມີໄຟເປັນຂອງຕົວເອງ? ດີໃຈ. ດີໃຈເນາະ. ດີໃຈໄດ້ຂອງຕົວເອງ. ໂດຍ. ດີໃຈຫຼາຍ. ໂດຍ. ອັນ ຢາກຝາກບອກອີ່ຫຍັງຜູ້ໃຫຍ່ໃຈບຸນທາງ USA ເພິ່ນແດ່? ກໍມີແຕ່ຂອບບຸນຂອບຄຸນເພິ່ນ ບໍ່ມີຫຍັງ. ໂດຍ ໂດຍ ໂດຍ. ອວຍພອນໃຫ້ເພິ່ນ ກໍໃຫ້ຢູ່ດີມີແຮງເດີ. ໂດຍ. ແມ່ທອນແກ້ວກັບແມ່ຕູ້ ໂອ້ ທີ່ໃຊ້ໄຟຟ້າໃຫ້ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳໆລວຍໆເດີ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສາທຸ. ສາທຸ. ກໍຂໍໃຫ້ແມ່ໆເນາະ ໂດຍ ທີ່ຢູ່ USA ເພິ່ນສຸຂະພາບແຂງແຮງເນາະ. ໂດຍ. ໂດຍ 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 ອາຍຸໝັ້ນຂວັນຍືນ ເຮົາກະດີໃຈນຳເອື້ອຍເພິ່ນເນາະ. ໂດຍ. ເອົາລະທຸກຄົນ ມາຮອດນີ້ ບ່າວຫຼ້າຊິຂໍຢຸດຄລິບໄວ້ພຽງສ່ຳນີ້ສາກ່ອນເນາະ ເຮົາພໍ້ກັນໃໝ່ໃນຄລິບໜ້າເນາະ ກໍຄືເຮົາດີໃຈນຳເອື້ອຍເພິ່ນ. ໂດຍ. ສຳລັບຄລິບນີ້ ບ່າວຫຼ້າຊິຂໍກ່າວຄຳວ່າ ສະບາຍດີ ສະບາຍດີ ໂດຍ ສະບາຍດີເດີ.